ກໍຂໍຈະເລີນພອນອອກຕົນຍາດໂຍມທ່ານສາທຸຊົນທີ່ນັບຖື ແລະ ຮັກແພງທັງຫຼາຍ. ອາດຕະມາຊື່ພະອາຈານບຸນຈອນ ແກ້ວສັນຕິໄຊ ກຳມະການ ອພສ ແຂວງຈຳປາສັກ ປະທານ ອພສ ເມືອງໂຂງ. ມື້ນີ້ຖືວ່າທາງຄະນະສົງທີ່ເດີນທາງມາຈາກສູນກາງ ແລະກະຄະນະສົງທົ່ວເຂດເມືອງໂຂງ ພ້ອມທັງອຳນາດການປົກຄອງຄະນະພັກ ອຳນາດການປົກຄອງເມືອງໂຂງ ອອກຕົນຍາດໂຍມລາວບັນດາເຜົ່າ ໂດຍສະເພາະກະແມ່ນອອກຕົນຍາດໂຍມຊາວບ້ານພຽງດີ ເມືອງໂຂງ ແຂວງຈຳປາສັກ ໄດ້ມີຄວາມພ້ອມພຽງເຫັນດີ ສາມັກຄີກັນ ໄດ້ມາທຳພິທີວາງເສົາເອກ ວາງສີລາລຶກ ສ້າງສາລາໂຮງທຳຫຼັງໃໝ່ ຢູ່ທີ່ວັດບ້ານຫາດຄວາຍສີ ບ້ານພຽງດີ ເມືອງໂຂງ ແຂວງຈຳປາສັກ. ນະ ສະຖານທີ່ແຫ່ງນີ້ ຖືວ່າໂດຍສະເພາະກະແມ່ນໄດ້ຮັບຄວາມເມດຕາຈາກທ່ານພະອາຈານໃຫຍ່ບຸນເສີຍ ເຜົ່າພາສິດ ຄະນະປະຈຳອົງການພຸດທະສາສະໜາສຳພັນສູນກາງ, ຮອງປະທານອົງການພຸດທະສາສະໜາສຳພັນນະຄອນຫຼວງ, ປະທານ ອພສ ເມືອງສີໂຄດຕະບອງ ພ້ອມທັງອອກຕົນຍາດໂຍມທີ່ເດີນທາງມາຈາກນະຄອນຫຼວງວຽງຈັນ ແລະ ອອກຕົນຍາດໂຍມຊາວເມືອງໂຂງ ໄດ້ພ້ອມພຽງເຫັນດີກັນ ໄດ້ສ້າງສາລາໂຮງທຳຫຼັງໃໝ່ຂຶ້ນຢູ່ທີ່ວັດບ້ານຫາດຄວາຍສີ ບ້ານພຽງດີ. ສະຖານທີ່ແຫ່ງນີ້ຖືວ່າເປັນມື້ຄ້ຳມື້ຄູນ ເປັນມື້ເປັນສິລິມະຫາມົງຄຸນໃຫ້ແກ່ວັດບ້ານຫາດຄວາຍສີ ບ້ານພຽງດີຂອງພວກຂ້າພະເຈົ້າ. ດັ່ງນັ້ນ ມື້ນີ້ຖືວ່າໄດ້ມີຄວາມສະໝານສາມັກຄີກັນ ທັງຄະນະພັກ ອຳນາດການປົກຄອງເມືອງໂຂງ ແລະກະພໍ່ແມ່ປະຊາຊົນ ອອກຕົນຍາດໂຍມບ້ານພຽງດີ ໄດ້ມີຄວາມປີຕິຊົມຊື່ນ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ກໍ່ສ້າງສາລາໂຮງທຳ ກໍຄືຫໍແຈກຫຼັງໃໝ່ ທີ່ສ້າງຂຶ້ນຢູ່ທີ່ວັດຫາດຄວາຍສີແຫ່ງນີ້ ເພື່ອເປັນບ່ອນເຕົ້າລວມຄວາມສາມັກຄີທຳໃຫ້ແກ່ອອກຕົນຍາດໂຍມ ທ່ານສາທຸຊົນຜູ້ທີ່ມີຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ ຖືວ່າໄດ້ເປັນການທະນຸບຳລຸງພະພຸດທະສາສະໜາ ແລະກະໄດ້ພາກັນປົກປັກຮັກສາພະພຸດທະສາສະໜາ ກໍຄືກັນກັບໄດ້ອອກຕົນຍາດໂຍມໄດ້ເສຍສະຫຼະ ທັງກຳລັງຊັບ ທັງກຳລັງກາຍ ກຳລັງຈິດໃຈ ຊ່ວຍທະນຸບຳລຸງທັງດ້ານວັດຖຸ ແລະ ປັດໄຈ ກໍ່ສ້າງສາລາໂຮງທຳຫຼັງໃໝ່ນີ້ ໂດຍໃຫ້ຄວາມເມດຕາຍາທ່ານໃຫຍ່ບຸນເສີຍ ເຜົ່າພາສິດ ທີ່ຍາມໃດພະອາຈານກໍໄດ້ມາຊ່ວຍສ້າງບູລະນະສ້ອມແປງວັດວາຢູ່ໃນເຂດເມືອງໂຂງ ອັນເປັນເມືອງທີ່ທ່ານພະອາຈານ ເປັນເອີ້ນວ່າບ້ານເກີດຂອງທ່ານພະອາຈານບຸນເສີຍ. ພະອາຈານບຸນເສີຍບໍ່ພຽງແຕ່ໄດ້ສ້າງສາລາໂຮງທຳຢູ່ທີ່ວັດບ້ານຫາດຄວາຍສີທີ່ນີ້ ຍັງໄດ້ສ້າງຫຼາຍໆບ່ອນຢູ່ໃນທົ່ວເຂດເມືອງໂຂງ ເປັນຕົ້ນແມ່ນການບູລະນະຫໍແຈກ ການບູລະນະພັດທະສີມາໂຮງຮຽນ ແລະ ອື່ນໆຫຼາຍຢ່າງ. ພະອາຈານເປັນຜູ້ກະຕັນຍູກະຕະເວທີໃຫ້ແກ່ບ້ານເກີດເມືອງນອນຂອງທ່ານພະອາຈານ ເຖິງຖ້າວ່າຊິມີຄວາມຫຍຸ້ງຍາກທາງດ້ານການສັນຈອນໄປມາ ຫຼືວ່າທາງດ້ານໂພຄະຊັບສົມບັດ ວັດຖຸສິ່ງຂອງກໍຕາມ, ແຕ່ທ່ານພະອາຈານໄດ້ຕັດສິນໃຈສູງໃນການຕອບບຸນແທນຄຸນໃຫ້ແກ່ບ້ານເກີດເມືອງນອນ ເປັນຕົ້ນແມ່ນວັດວາພະພຸດທະສາສະໜາ. ທ່ານພະອາຈານເຫັນຄວາມສຳຄັນທາງດ້ານພະພຸດທະສາສະໜາ ເພາະເປັນບ່ອນເຕົ້າລວມຄວາມສາມັກຄີທຳຂອງອອກຕົນຍາດໂຍມລາວບັນດາເຜົ່າ ເຮັດໃຫ້ງານກິດຈະກຳໃນການວາງເສົາເອກ ສ້າງສາລາໂຮງທຳແຫ່ງນີ້ໄດ້ສຳເລັດລຸລ່ວງໄປດ້ວຍດີ. ໃນທົ່ວເຂດເມືອງໂຂງຂອງຂ້າພະເຈົ້າມີຢູ່ 142 ວັດ, ໃນນັ້ນມີວັດທີ່ເກົ່າແກ່ທີ່ສຸດນີ້ 52 ວັດ, ແລ້ວກະໃນວັດເກົ່າແກ່ທີ່ 52 ວັດນີ້ ອີງຕາມອາຍຸການຂອງການສ້າງສາ ເປັນຕົ້ນແມ່ນສາລາໂຮງທຳ, ພັດທະສີມາ ແລະກະສາລາອື່ນໆ ທີ່ປຸກສ້າງຂຶ້ນມາຫຼາຍຮ້ອຍປີ ເຮັດໃຫ້ ສາສະນະວັດຖຸດັ່ງກ່າວນີ້ມີການຊຸດໂຊມໄປຕາມອາຍຸການໃນການສ້າງສາ ດັ່ງນັ້ນ ອອກຕົນຍາດໂຍມ ແລະກະຄູບາອາຈານ ໂດຍສະເພາະແມ່ນອຳນາດການປົກຄອງເມືອງໂຂງ ຮ່ວມກັບຄະນະສົງ ອປສ ເມືອງໂຂງ ແລະ ອອກຕົນຍາດໂຍມຊາວເມືອງໂຂງ ໄດ້ມີຄວາມພ້ອມພຽງສາມັກຄີກັນ ບູລະນະວັດວາພະພຸດທະສາສະໜາ ເປັນຕົ້ນແມ່ນພັດທະສີມາ, ຫໍແຈກ ແລະກະກຸຕິວິຫານ, ສະຖານທີ່ປະຕິບັດທຳຂອງຄະນະສົງ, ບ່ອນໃດທີ່ມີບ່ອນຊຳລຸດຊຸດໂຊມ, ບ່ອນໃດທີ່ມີການເປ່ເພ ກະພາກັນໄປສ້າງໄປສາໄປບູລະນະ ເຮັດໃຫ້ສະຖານທີ່ທີ່ຊຸດໂຊມນັ້ນໃຊ້ງານໄດ້ ແລະກະສາມາດໃຫ້ອອກຕົນຍາດໂຍມເຂົ້າໄປບຳເພັນບຸນຈະເລີນກຸສົນໄດ້. ຄະນະສົງ ອປສ ເມືອງໂຂງ ຍາມໃດກໍຕ້ອງໄດ້ຕິດຕາມວັດວາພະພຸດທະສາສະໜາ ໂດຍສະເພາະວັດທີ່ເກົ່າແກ່ ແລະກະຊຸດໂຊມໄປຕາມການເວລາ. ຄະນະສົງຮ່ວມກັບອຳນາດການປົກຄອງເມືອງໂຂງ ໄດ້ປຶກສາຫາລືສ້າງຄວາມສາມັກຄີ ແລະກະລົງກະຕຸກຊຸກຍູ້ໃຫ້ອອກຕົນຍາດໂຍມຢູ່ໃນສະຖານທີ່ບ້ານແຫ່ງນັ້ນໄດ້ເອົາໃຈໃສ່ ສ້າງຄວາມສາມັກຄີ, ສະຫຼະກຳລັງກາຍ, ກຳລັງໃຈ, ກຳລັງຊັບ ອອກສ້າງສ້ອມແປງວັດຖຸອັນເປັນສາສະນະວັດຖຸຂອງພະພຸດທະສາສະໜາໃຫ້ດີ ແລະກະໃຫ້ນຳໃຊ້ໄດ້. ແລະນອກເໜືອຈາກນັ້ນ ຊາວເມືອງໂຂງຂອງພວກຂ້າພະເຈົ້າໄດ້ຮ່ວມແຮງຮ່ວມໃຈກັນເອົາໃຈໃສ່ ບໍ່ພຽງແຕ່ວ່າໄດ້ສ້າງໄດ້ສາ ຍັງໄດ້ປົກປັກຮັກສາວັດຖຸອັນເປັນສາສະນະວັດຖຸຂອງພະພຸດທະສາສະໜາອີກດ້ວຍ ເປັນຕົ້ນແມ່ນພະພຸດທະຮູບ, ຄຳພີ, ໜັງສືໃບລານ, ຫໍແຈກ, ກຸຕິວິຫານ, ສິ່ງທີ່ເປັນສິລະປະ ລວດລາຍຕ່າງໆຂອງພະພຸດທະສາສະໜາ. ພະສົງພ້ອມທັງອຳນາດການປົກຄອງເມືອງໂຂງຂອງພວກຂ້າພະເຈົ້າ ຍັງໄດ້ລົງຕິດຕາມ ເອົາໃຈໃສ່ປົກປັກຮັກສາ, ສ້າງສາ, ພັດທະນາ ໃຫ້ວັດວາພະພຸດທະສາສະໜານີ້ກ້ານກຸ່ງຮຸ່ງເຮືອງຄຽງຄູ່ກັບປະເທດຊາດຕະຫຼອດໄປ. ດັ່ງນັ້ນ ຂ້າພະເຈົ້າໃນນາມຕາງໜ້າຄະນະສົງ ອປສ ເມືອງໂຂງ ຂໍຮຽກຮ້ອງມາຍັງອອກຕົນຍາດໂຍມລາວບັນດາເຜົ່າ ຢູ່ໃນທົ່ວທິດສານຸທິດ ຈົ່ງພາກັນຮ່ວມແຮງຮ່ວມໃຈ ອະນຸໂມທະນາທຳບຸນໃຫ້ທານ ສ້າງສາທາລະນະປະໂຫຍດ ກໍຄືສ້າງວັດວາພະພຸດທະສາສະໜາ ເພື່ອເປັນການອຸ້ມຊູ ແລະ ປົກປັກຮັກສາພະພຸດທະສາສະໜາຂອງພວກຂ້າພະເຈົ້າ ໃຫ້ໝັ້ນຄົງຖາວອນຄຽງຄູ່ກັບຊາດຕະຫຼອດໄປ. ຫວັງຢ່າງຍິ່ງວ່າ ທ່ານພະອາຈານບຸນເສີຍ ເຜົ່າປະສິດ ແລະ ອອກຕົນຍາດໂຍມທ່ານສາທຸຊົນຜູ້ທີ່ມີໃຈບຸນທັງຫຼາຍ ຄົງມີຄວາມເມດຕາ ຊອກແຫຼ່ງທຶນຊັບ ມາບູລະນະ ມາສ້າງມາສາ ມາປະຕິສັງຂອນວັດວາຢູ່ໃນທົ່ວເຂດເມືອງໂຂງຂອງຂ້າພະເຈົ້າໃນອີກຕໍ່ໄປ. ດັ່ງນັ້ນ ອາດຕະມາໃນທ້າຍທີ່ສຸດນີ້ ບໍ່ມີຫຍັງ ກໍຂໍອວຍໄຊໃຫ້ພອນແດ່ທ່ານພະອາຈານບຸນເສີຍ ເຜົ່າປະສິດ ອອກຕົນຍາດໂຍມ ທ່ານສາທຸຊົນທັງຫຼາຍ ທີ່ໄດ້ມາຮ່ວມໃນງານພິທີຍົກເສົາເອກ ວາງສິລາລຶກໃນການສ້າງສາລາໂຮງທຳຫຼັງໃໝ່ ຢູ່ທີ່ບ້ານຫາດຄວາຍສີ ຢູ່ທີ່ວັດບ້ານຫາດຄວາຍສີ ພຽງດີ ເມືອງໂຂງ ແຂວງຈຳປາສັກແຫ່ງນີ້ ຈົ່ງມີແຕ່ຄວາມສຸກຄວາມຈະເລີນ. ຂໍອຳນາດບຸນກຸສົນທີ່ທ່ານທັງຫຼາຍໄດ້ຊ່ວຍບໍລິຈາກສ້າງສາລາໂຮງທຳໃນສະຖານທີ່ແຫ່ງນີ້ ຈົ່ງວິວັດກັບຄືນສະທ້ອນໃຫ້ສາທຸຊົນທັງຫຼາຍ ຈົ່ງມີແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໃດອັນເປັນທີ່ຊອບປະກອບໄປດ້ວຍທຳ ຂໍສິ່ງນັ້ນຈົ່ງເປັນຜົນສຳເລັດໃຫ້ແກ່ທຸກທ່ານທຸກຄົນດ້ວຍເທີ້ນ.